ເອົາ ສະບາຍດີພີ່ນ້ອງ ມື້ນີ້ເປັນພາບບັນຍາກາດແຕ່ເຊົ້າໆເດີ ມື້ນີ້ມາທັກທາຍກັບພະນັກງານເພິ່ນໃສ່ມອງ ມາຖາມເພິ່ນວ່າເພິ່ນໄລ່ບໍ່ຕອນເຊົ້ານີ້ ກຳລັງຊິຍ່າງໄປຫາເພິ່ນ ເພິ່ນຢາມແລ້ວຫຼືບໍ່ນີ້. ເອົ້າ ສະບາຍດີລະບ່າວ ຈັ່ງໃດ ໝານຢູ່ບໍ່ມື້ນີ້? ສະບາຍດີ. ໝານຢູ່ບໍ່? ບໍ່ໝານເວີຍ. ອັນບໍ່ໝານຈັກລີ້ບໍ່? ໄດ້ຢູ່ບໍ່? ໄດ້ຢູ່ເລັກນ້ອຍ ປາ. ໂອ້ ໄດ້ຢູ່ພໍແລ້ວເຊົ້າເນາະ. ປາອີ່ຫຍັງເດ້ນີ້? ປາທິວບໍ່? ໂອ້ ປາທິວໃຫຍ່ເດ້ເນາະ ເບິ່ງເດີພີ່ນ້ອງເດີ. ປາຂາວນີ້ແຫຼະ. ອັນນີ້ປາຊິວອ້າວ. ປາຊິວອ້າວ. ອັນນີ້ແມ່ນປາຊິວອ້າວເດີພີ່ນ້ອງເດີ. ໄດ້ໜ້ອຍດຽວ. ເອີ ອັນນີ້ ໂອ້ ໃຫຍ່ເນາະ ປາຊິວເນາະ ປີກດີ. ອັນນີ້ເປັນຄວາມອຸດົມສົມບູນຂອງອັນສວນກ້ວຍເຮົາ. ອັນນັ້ນພີ່ນ້ອງສ່ວນຫຼາຍເພິ່ນກໍມາທຳມາຫາກິນຢູ່ນີ້ ແລ້ວກໍໃສ່ເບັດໃສ່ມອງເນາະພີ່ນ້ອງເນາະ. ໃຫ້ພີ່ນ້ອງຄອຍເບິ່ງໄປນຳກັນ. ກ້ອຍເນາະ ລາວເວົ້າເນາະ. ກ້ອຍອັນນັ້ນ ໃສ່ບັກນາວຄັ້ນຈັກໜ້ອຍນີ້ ໂອ້ ຄັກເລີຍ. ຫ້ວຍ ຄັນວ່າເຈົ້າກ້ອຍຕອນເຊົ້ານີ້ ຊິໄປຊິມນຳເດີ. ອັນນີ້ຄືຫົວໜ້າເພິ່ນ ພະນັກງານສວນກ້ວຍເພິ່ນມາໃສ່ມອງຕອນເຊົ້າ. ຈັ່ງໃດ ອັນ ຍັງຕອນໜຶ່ງບໍ່ນີ້? ຕອນຫັ້ນເບິ່ງປອມບໍ່ຊົງຊິຖືກດອກ ບໍ່ເຕັງຈັກເດ. ຫ້ວຍ ຊິບໍ່ໄປ ໜຶ່ງຂີ້ຄ້ານລົງ. ຫ້ວຍ ຊິບໍ່ໄປກູ້ຈັກໜ້ອຍນີ້ບໍ່ ໄປຢາມໆນີ້ຕິ. ຢາມເບິ່ງບໍ່ ເທື່ອຖືກເນາະ. ເອີ ບາງເທື່ອຖືກ ບາງເທື່ອມັນຖືກແລ້ວເນົ່າເລີຍເຮີ້ຍ. ເອົາເບິ່ງ ລອງໆໄປເບິ່ງ. ມອງໃຫຍ່ຕົວນັ້ນ. ເອີ ເອົາ ລອງໄປເບິ່ງ. ເອົາ ພີ່ໃຫ້ນ້ອງເຫັນແດ່ບາດໜຶ່ງ ເປັນພາບບັນຍາກາດ ປາຊິວຖືກມອງ ກໍບໍ່ແມ່ນແຕ່ປາຊິວເດ້ພີ່ນ້ອງ ປາຫຼາຍຢ່າງວ່າຊະ ປາຫຼາຍແນວ ປາຫຼາຍແນວ ແນວພັນວ່າຊະ ທີ່ອັນຖືກມອງເຮົາເນາະ. ໃຫ້ພີ່ໃຫ້ນ້ອງເຫັນແຈ້ງໆບາດໜຶ່ງກ່ອນ. ແຕ່ວ່າມື້ນີ້ມັນຖືກບໍ່ຫຼາຍປານໃດພີ່ນ້ອງ ຖືກບໍ່ຫຼາຍປານໃດ ເອີ ບໍ່ຫຼາຍ ແຕ່ວ່າແຕ່ລະມື້ຫຼາຍກວ່ານີ້ເດ້ພີ່ນ້ອງ ແຕ່ລະມື້ຫຼາຍກວ່ານີ້ເດີພີ່ນ້ອງເດີ. ແຕ່ລະມື້ນີ້ພິລຶກຫຼາຍວ່າຊະເນາະພີ່ນ້ອງເນາະ. ອັນນີ້ເບິ່ງພາບບັນຍາກາດຄວາມອຸດົມສົມບູນຄືສວນກ້ວຍເຮົາ ແຕ່ວ່າສ່ວນຫຼາຍນັ້ນ ພີ່ນ້ອງສວນກ້ວຍເຮົາຜູ້ໃດຮູ້ຫັ້ນນະ ແມ່ນບໍ່ຄ່ອຍໄດ້ຊື້ກິນດອກພີ່ນ້ອງ ບໍ່ຄ່ອຍໄດ້ຊື້ກິນ ທຳມາຫາກິນຢູ່ນີ້ ແລ້ວວ່າໃສ່ເບັດເຮັດແຫ້ວຢູ່ນີ້ກໍພໍໄດ້ກິນໄດ໋ພີ່ນ້ອງ. ອັນສ່ວນຫຼາຍນີ້ແມ່ນພີ່ນ້ອງຄົນລາວເຮົາມາໃສ່ເບັດໃສ່ມອງ ແລ້ວກໍຕຶກແຫນະຕ່າງໆນະພີ່ນ້ອງ ຖະໜັດທາງລ້ານນ້ຳວ່າຊະ ພີ່ນ້ອງຄົນລາວເຮົາຫັ້ນນະ ໃສ່ອີ່ຫຍັງແຫຼະ ໃສ່ໄຊໃສ່ຫຍັງນີ້ນະ ປະມານນີ້ແຫຼະ ແມ່ນວິຊາອາຊີບຂອງພີ່ນ້ອງຄົນລາວເຮົາ. ແຕ່ວ່າພີ່ນ້ອງມາແຕ່ຕ່າງປະເທດນະ ໂດຍສະເພາະແມ່ນພີ່ນ້ອງມາແຕ່ຫວຽດນາມນະ ເພິ່ນພັດຖະໜັດທາງດ້ານການອັນເຮັດແຫ້ວຫຍັງຫັ້ນນະ ເຂົ້າປ່າຫາໜູຫາຫຍັງວ່າຊະ ໃສ່ເບັດເຮັດແຫ້ວ ເພິ່ນກໍໄລ່ນົກໄປຫຍັງໃດພີ່ນ້ອງ. ແຕ່ວ່າພີ່ນ້ອງຄົນລາວເຮົາຖະໜັດທາງດ້ານຕົວນັ້ນເນາະພີ່ນ້ອງເນາະ. ເອົາ ພາບບັນຍາກາດຕອນນີ້ແມ່ນພະນັກງານໂຮງງານກ້ວຍເຮົາ ກຳລັງຢາມມອງ ກຳລັງຊິທັກທາຍກັບເພິ່ນວ່າ ຈະໄດ້ໝານຢູ່ບໍ່ຫັ້ນນະ ເອີ້ນຖາມເພິ່ນກ່ອນ ຈະໄດ້ໝານຢູ່ບໍ່? ເບິ່ງ ຢາມໄປເລື້ອຍເບິ່ງ ບາງເທື່ອໝານ ຄັນຖືກມອງຕອນນັ້ນ ຫ້ວຍ ປາໃຫຍ່ເດີ ຖືກມອງຕອນນັ້ນເດີ ລະດັບຈະເຂົ້າໂລພຸ້ນໄດ໋. ຄັນໄດ້ໂຕໜຶ່ງນະ ຫ້ວຍ ມັນກໍພໍກ້ອຍພໍລາບແລ້ວແຫຼະຫັ້ນ ປາໃຫຍ່ນະ ກໍບໍ່ຫັ້ນ ອັນເລິກເຕີບບໍ່ ຄັນມັນເຮົາມຸດລົງ ເລິກປະມານຈັກແມັດ? 5-6 ແມັດພຸ້ນເນາະ. ໂອ້ ຄັນວ່າ 5-6 ແມັດກໍເລິກແລ້ວເນາະ. ໂທ້ ໂທ້ 5-6 ແມັດນີ້ບໍ່ໄດ້ຕື້ນເດີ ຖືວ່າເລິກ. ຄັນເຮົາກາງມອງໃຫ້ມັນເຖິງດິນບໍ່ໄດ້ບໍ່? ເຮົາເອົາປອມໃສ່ຈັກໜ້ອຍນະ ບໍ່ໃຫ້ຕີນມັນຮອດດິນຫັ້ນນະ ເນາະ. ຄັນຊັ້ນຫ້ວຍ ມອງນີ້ມັນຊິບໍ່ກຸ້ມເຫິງແລ້ວ ຄັນຊັ້ນ ໄປດຶງຢູ່ຄູ່ມື້ນີ້ ໂອ້ຍ. ເດີພີ່ນ້ອງເດີ ອັນນີ້ເປັນພາບບັນຍາກາດຕອນເຊົ້າເຮົາ ມາທັກທາຍກັບພະນັກງານເພິ່ນ ຍາມມອງຕອນເຊົ້າເນາະ ພີ່ນ້ອງເນາະ. ອັນນີ້ເປັນພາບບັນຍາກາດຕອນເຊົ້າເດີພີ່ນ້ອງເດີ ໃຫ້ພີ່ນ້ອງຄອຍເບິ່ງໄປນຳກັນເນາະ ພີ່ນ້ອງເນາະ. ພະນັກງານເພິ່ນ ວິຊາການເພິ່ນຍາມມອງ ເພິ່ນກໍໝານຢູ່ ປານ້ອຍໆຫັ້ນນະ ແຕ່ວ່າປາໃຫຍ່ເພິ່ນກໍບໍ່ໝານມື້ນີ້ວ່າຊັ້ນ. ກໍຖືວ່າຕອນເຊົ້ານີ້ກ້ອຍເນາະ ພີ່ນ້ອງເນາະ. ບັນຍາກາດສ່ຳນີ້ ປາເປັນໆຈັ່ງຊີ້ນະ ປາສົດໆເດ້ນີ້ກ້ອຍ ຄັ້ນໃສ່ບັກນາວຈັກໜ້ອຍ ໂອ້ ຖືວ່າກໍແຊບສຸດຍອດເດ້ພີ່ນ້ອງເນາະ ພີ່ນ້ອງເນາະ. ເອົ້າ ໂຕນີ້ເນາະ ພີ່ນ້ອງເນາະ ບັນຍາກາດຕອນເຊົ້າ ຖ່າຍພາບເລັກໆນ້ອຍໆ ໃຫ້ພີ່ໃຫ້ນ້ອງເຫັນບັນຍາກາດ ອັນ ປາຖືກມອງເນາະ ພີ່ນ້ອງເນາະ. ເກັບພາບສົດໆໃໝ່ໆ ຝາກພີ່ຝາກນ້ອງ. ຂໍຂອບອົກຂອບໃຈເດີພີ່ນ້ອງ FC ພີ່ນ້ອງ ຜູ້ໃດຕິດຕາມຄລິບຂອງພູອອນ ມະນີວົງ ກໍຂໍໃຫ້ຢູ່ດີມີແຮງເດີ ໃຫ້ໂຊກໃຫ້ໝານນະ. ຂໍຂອບໃຈຫຼາຍພີ່ນ້ອງເອີຍ.